ທ່ານຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບທ່ານທູດແຫ່ງລາຊະອານາຈັກດານມາກປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຢ້ຽມຄຳນັບອຳລາ. ໃນເຊົ້າຂອງມື້ວັນທີ 5 ມິຖຸນາ 2026 ນີ້ ທີ່ສຳນັກງານປະທານປະເທດ, ທ່ານນາງ ວຽງທອງ ສີພັນດອນ ຮອງປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານ ນິໂຄໄລ ພຣິສ ເອກອັກຄະລັດຖະທູດແຫ່ງລາຊະອານາຈັກດານມາກປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມີສຳນັກງານສະຖານທູດຕັ້ງຢູ່ຮາໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ພາຍຫຼັງທີ່ທ່ານໄດ້ສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດດັ່ງກ່າວນີ້, ທ່ານຮອງປະທານປະເທດກໍໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ສະແດງຄວາມຊົມເຊີຍຕໍ່ກັບຜົນສຳເລັດຂອງວຽກງານທ່ານທູດດານມາກ ທີ່ໄດ້ປະກອບສ່ວນໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືຂອງທັງສອງຝ່າຍ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກດານມາກ ທີ່ໄດ້ຮັບການສ້າງຕັ້ງສາຍພົວພັນການທູດນຳກັນ ໃນມື້ວັນທີ 1 ພະຈິກ ປີ 1956, ປີນີ້ຄົບຮອບ 70 ປີ ແລະ ສະແດງເຖິງຄວາມຂອບໃຈຕໍ່ກັບການຊ່ວຍເຫຼືອຂອງດານມາກ ໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສຸມໃສ່ຂົງເຂດຮັກສາຊັບພະຍາກອນ ແລະ ສິ່ງແວດລ້ອມ, ວຽກງານສາທາລະນະສຸກ, ວຽກງານອຸດສາຫະກຳ ແລະ ປ່າໄມ້, ການສຶກສາ ແລະ ອື່ນໆ, ອັນໄດ້ເປັນການປະກອບສ່ວນອັນສຳຄັນໃນການພັດທະນາເສດຖະກິດສັງຄົມຂອງລາວ. ພ້ອມກັນນີ້, ທ່ານຮອງປະທານປະເທດກໍໄດ້ອວຍພອນໃຫ້ແກ່ທ່ານທູດ ຈົ່ງເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ. ສ່ວນທ່ານທູດດານມາກເອງກໍໄດ້ກ່າວສະແດງຄວາມຂອບໃຈຕໍ່ກັບການຕ້ອນຮັບຢ່າງອົບອຸ່ນຂອງທ່ານຮອງປະທານປະເທດ ແລະ ລັດຖະບານລາວ ທີ່ໄດ້ເອື້ອອຳນວຍຄວາມສະດວກໃນການປະຕິບັດໜ້າທີ່ການທູດຂອງທ່ານ, ເຊິ່ງສາມາດປະຕິບັດວຽກງານຢ່າງມີຜົນສຳເລັດ.